ຢາກສະໝັກເສັງໄປເກົາຫຼີ ຕ້ອງເຮັດແນວໃດ? ຄລິບນີ້ມີຄຳຕອບ. ເຊິ່ງໃນເດືອນ 8 ເພິ່ນຈະປະກາດໃຫ້ສະໝັກສອບເສັງລະບົບ EPS ເຊິ່ງຈະມີຢູ່ສອງຂະແໜງ ຄືຂະແໜງອຸດສາຫະກຳ ແລະ ກະສິກຳ. ສຳລັບຄ່າລົງທະບຽນແມ່ນຈະຢູ່ທີ່ 28 ຫຼຽນ, ເຊິ່ງຊຸດນີ້ຈະເປັນຊຸດສຸດທ້າຍຂອງປີ 2024 ໃຫ້ທຸກຄົນຮີບຮ້ອນກັນກຽມເຂົ້າມາເດີ້. ພາກອຸດສາຫະກຳ ຄະແນນເຕັມແມ່ນ 200 ຄະແນນ, ຕ້ອງເສັງໃຫ້ຜ່ານ 110 ຄະແນນຂຶ້ນໄປ. ສ່ວນພາກກະສິກຳ ຄະແນນເຕັມແມ່ນ 200 ຕ້ອງເສັງໃຫ້ຜ່ານ 80 ຄະແນນຂຶ້ນໄປ ຈຶ່ງເສັງຜ່ານ. ແລະ ມີຄົນຖາມກັນເຂົ້າມາຫຼາຍວ່າ ຈະຕ້ອງຮຽນຢູ່ໃສ, ຮຽນຈັກເດືອນ ແລະ ຄ່າຮຽນເດ ລາຄາເທົ່າໃດ ແລະ ມີທີ່ພັກໃຫ້ພ້ອມບໍ່? ສ່ວນການຮຽນພາສາເກົາຫຼີ ທຸກຄົນສາມາດຮຽນຢູ່ໂຮງຮຽນໃດກໍໄດ້ ທີ່ເພິ່ນເປີດສອນເພື່ອໄປເສັງລະບົບ EPS ຫຼື ຈະຮຽນຢູ່ບ້ານດ້ວຍຕົນເອງແບບອອນລາຍກໍໄດ້ເດີ້. ຮຽນຈັກເດືອນກໍໄດ້, ເມື່ອຮອດເວລາເສັງກໍສາມາດໄປສະໝັກໄດ້ເລີຍ. ແຕ່ແນະນຳໃຫ້ມີຄວາມຮູ້ໃນລະດັບໜຶ່ງກ່ອນ ເພື່ອບໍ່ເປັນການເສຍເວລາ ແລະ ກະເປັນການເສຍເງິນເຮົານຳ. ແລະ ສ່ວນທີ່ພັກນັ້ນກໍມີບາງໂຮງຮຽນທີ່ເພິ່ນມີຫໍພັກໄວ້ໃຫ້ນັກຮຽນຢູ່ພ້ອມເລີຍ. ສ່ວນມີບ່ອນໃດແດ່ນັ້ນ ລົບກວນໝູ່ຄູ່ແນະນຳໃຫ້ແດ່ເດີ້. ສ່ວນການລົງທະບຽນເສັງນັ້ນ ແມ່ນໃຫ້ໄປຢູ່ທີ່ກົມແຮງງານ ແລະ ສ່ວນວັນເວລາການເປີດຮັບສະໝັກການສອບເສັງ ແມ່ນໃຫ້ຕິດຕາມຈາກກະຊວງແຮງງານ ເພຈລາວ EPS ເທົ່ານັ້ນເດີ້. ສ່ວນສະຖານທີ່ສອບເສັງນັ້ນ ແມ່ນມີຢູ່ບ່ອນດຽວ ນັ້ນກໍຄືໂຮງຮຽນລາວເກົາຫຼີ. ຂໍຢ້ຳວ່າເດືອນ 9 ນີ້ແມ່ນຮອບສຸດທ້າຍຂອງປີ 2024 ນີ້, ໃຫ້ທຸກຄົນກຽມຄວາມພ້ອມໄວ້ໃຫ້ດີເດີ້.